ໃນລະຫວ່າງວັນທີ 20 ຫາ 24 ຕຸລາ 2025 ຢູ່ທີ່ຫ້ອງປະຊຸມກອງບັນຊາການ ປກສ ແຂວງບໍລິຄຳໄຊ ໄດ້ເປີດການຝຶກອົບຮົມວຽກງານກວດຄົນເຂົ້າອອກເມືອງ ໂດຍການເປັນປະທານຂອງທ່ານ ພົນຈັດຕະວາ ກົງຈັນ ໄຊປັນຍາ ຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ, ມີທ່ານພັນໂທ ສີຄັນໄຊ ໄຊມົນຕີ ຮອງຫົວໜ້າຫ້ອງສັນຕິບານ, ນັກວິທະຍາກອນຈາກກົມຕຳຫຼວດກວດຄົນເຂົ້າອອກເມືອງ, ມີແຂກຖືກເຊີນຈາກຫ້ອງວິຊາສະເພາະ, ສຳມະນາກອນ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ເພື່ອພັດທະນາວຽກງານກວດຄົນເຂົ້າອອກເມືອງໃຫ້ມີຄວາມທັນສະໄໝ, ຮັບປະກັນຄວາມສະດວກວ່ອງໄວໃນການປະຕິບັດໜ້າທີ່, ຕຳຫຼວດກວດຄົນເຂົ້າອອກເມືອງປະຈຳຢູ່ດ່ານແຂວງບໍລິຄຳໄຊໃຫ້ມີຄວາມຖືກຕ້ອງ, ຮັດກຸມທາງດ້ານວຽກງານວິຊາສະເພາະ. ດັ່ງນັ້ນ, ກົມຕຳຫຼວດກວດຄົນເຂົ້າອອກເມືອງຈຶ່ງໄດ້ຝຶກອົບຮົມວິຊາສະເພາະໃຫ້ເຈົ້າໜ້າທີ່ວິຊາສະເພາະຫ້ອງສັນຕິບານ ປກສ ແຂວງບໍລິຄຳໄຊ. ເນື້ອໃນທີ່ໄດ້ຝຶກອົບຮົມໃນຄັ້ງນີ້ມີຄື ຄວາມຮູ້ກ່ຽວກັບວຽກງານການກວດຄົນເຂົ້າອອກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ການກວດກາເອກະສານເດີນທາງ, ວີຊາ, ການກຳນົດ ແລະ ກຳນົດເວລາຕໍ່ພັກເຊົາ, ວຽກງານຄຸ້ມຄອງຂໍ້ມູນຫ້າມອອກ ແລະ ເຂົ້າສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ວຽກງານປະສານພາຍໃນ ແລະ ຮ່ວມມືສາກົນ, ການແກ້ໄຂຄະດີວຽກງານ, ຄວາມຮັບຮູ້ກ່ຽວກັບວຽກງານຕິດຕາມເປົ້າໝາຍເຂົ້າອອກເມືອງ, ນິຕິກຳໃນຂົງເຂດວຽກງານກວດກາເຂົ້າອອກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຮູບແບບການແຕ່ງເອກະສານຈັນຍາບັນ ຈັນຍາທຳຂອງນາຍ ແລະ ພົນຕຳຫຼວດກວດຄົນເຂົ້າອອກເມືອງ. ຫຼັງຈາກນັ້ນຈຶ່ງໄດ້ປະເມີນຜົນການຝຶກອົບຮົມຄັ້ງນີ້, ມີວິທະຍາກອນຈາກກົມຕຳຫຼວດກວດຄົນເຂົ້າອອກເມືອງເປັນຜູ້ຂຶ້ນບັນລະຍາຍ ຈຳນວນ 11 ສະຫາຍ, ມີສຳມະນາກອນເຂົ້າຮ່ວມທັງໝົດ 91 ສະຫາຍ, ຍິງ 28 ສະຫາຍ. ໄລຍະການຝຶກອົບຮົມໃຊ້ເວລາ 5 ວັນ ເພື່ອເປັນການຍົກລະດັບຄວາມຮູ້ຄວາມສາມາດທາງດ້ານວຽກງານກວດຄົນເຂົ້າອອກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄຸນນະພາບ, ມີຄວາມຊຳນິຊຳນານທາງດ້ານວິຊາສະເພາະ ເພື່ອເປັນການກຽມຄວາມພ້ອມທາງດ້ານວຽກງານວິຊາສະເພາະ ໃຫ້ນາຍ ແລະ ພົນຕຳຫຼວດທີ່ຈະໄປປະຕິບັດໜ້າທີ່ວຽກງານກວດຄົນເຂົ້າອອກເມືອງຕົວຈິງຢູ່ບັນດາປະຕູດ່ານໃຫ້ດີຂຶ້ນ. ການຈັດຝຶກອົບຮົມຄັ້ງນີ້ໄດ້ຈັດແບ່ງຕີລາຄາປະເພດຄວາມຮູ້ຂອງສຳມະນາກອນຄື ປະເພດດີ 87 ສ່ວນຮ້ອຍ, ປະເພດກາງ 13 ສ່ວນຮ້ອຍ. ໃນຕອນທ້າຍພິທີ, ທ່ານພັນເອກ ສຸກສະໄໝ ໄຊຍະແສງ ຮອງຫົວໜ້າກົມຕຳຫຼວດກວດຄົນເຂົ້າອອກເມືອງ ຍັງໄດ້ໃຫ້ກຽດຂຶ້ນມອບໃບຢັ້ງຢືນໃຫ້ແກ່ສຳມະນາກອນທີ່ເຂົ້າຮ່ວມໃນການຝຶກອົບຮົມໃນຄັ້ງນີ້.